ແຈກສູດແບບເປຍໆແບບນີ້ເດີທຸກຄົນເດີ. ບໍ່ວ່າຈະເປັນຄວາມກວ້າງຂອງສິ້ນເນາະ ເຮົາຢາກໄດ້ໃບທີ່ແບບວ່າກວ້າງພໍດີເນາະ ເຮົາຢາກໄດ້ໃບກວ້າງໃບສ່ຳໃດເນາະ ຫຼືວ່າການໂຄ້ງຫົວທີ່ເປຍ ການໄລ່ຫົວເກັດທີ່ເປຍ ແລ້ວກະການຫຍິບສິ້ນເນາະ ທີ່ແບບວ່າສວຍໆງາມໆ ຢາກສ້າງລາຍໄດ້ເອງຢູ່ເຮືອນ ດຽວມາຊົມຄລິບນີ້ກັນເລີຍຈ້າ. ສູດຂອງແມ່ໜູມັນຈະງ່າຍ ຕອບໂຈດສຳລັບມືໃໝ່ ຜູ້ໃດທີ່ຍັງບໍ່ເຄີຍຫຍິບເນາະ. ມາແລ້ວເອົາທ້າຍລົບແອວ ເຮົາໄດ້ແບບຊີ້ແລ້ວ ໄດ້ເກັດທ້າຍເກັດກົ້ນແລ້ວ ຄືເອົາທ້າຍລົບໃຫ້ແອວ ແລ້ວເຮົາຈະໄດ້ຫົວເກັດທີ່ເປຍໃນນີ້. ທຸກຄົນບໍ່ຕ້ອງໄປປວດຫົວໃຫ້ຍາກ ບໍ່ຕ້ອງໄປຄິດໃຫ້ຊັບຊ້ອນເນາະ ວ່າຈະເອົາເກັດກົ້ນເທົ່າໃດ ເອົາເກັດກົ້ນເທົ່າໃດ ເອົາເກັດທ້າຍເທົ່າໃດ ເອົາເທົ່າໃດຈັ່ງຊິບໍ່ດີເນາະ ທ່ຽວຫຍິບທ່ຽວມ້າງທ່ຽວລົບທ່ຽວພື້ນຢູ່ ບໍ່ໄດ້ທຸກຄົນ. ປຶ້ມຫົວນີ້ແມ່ນເໝາະທີ່ສຸດເລີຍເນາະ ເພາະວ່າກາລັນຕີຈາກ FC ທີ່ເອົາໄປແລ້ວບອກວ່າຫົວເກັດນີ້ໂຄດເປະ ຫົວເກັດນີ້ໂຄດຄັກ ບໍ່ເຈັບຫົວ ບໍ່ປວດໝອງເນາະ. ເອົາໄປແລ້ວແບບ ໂອ້ຍ ຄັກຂະໜາດເລີຍວ່າຊັ້ນ ສະບາຍຂຶ້ນ ບໍ່ເຈັບຫົວທຸກຄົນ. ຊື້ຢາຍັງເບິດຫຼາຍກວ່ານີ້ເດ້ ແຕ່ວ່າຊື້ປຶ້ມຫົວນີ້ເນາະ ບໍ່ຕ້ອງເຈັບຫົວອີກເລີຍ. ຖ້າວ່າເຈົ້າເປັນຄົນໜຶ່ງທີ່ແບບວ່າເປັນຄົນທີ່ໄລ່ເກັດຍາກນະທຸກຄົນເອີຍ ເພາະສະນັ້ນແລ້ວຕອບໂຈດເບົາສະໝອງ ແຖວງ່າຍໄວ ແລ້ວກະເປຍ. ບໍ່ໄດ້ມີແຕ່ທໍ່ນີ້ ນີ້ ບໍ່ໄດ້ມີແຕ່ທໍ່ນີ້ ເລື່ອງເຊັກຄວາມລະອຽດແມ່ນຫຍັງຕ່າງໆເນາະທຸກຄົນ ມີໃຫ້ວິທີໂຄ້ງຫົວ ຈະມີໃຫ້ເລີຍວິທີໂຄ້ງຫົວ ໄຊໃດເອົາເທົ່າໃດເທົ່າໃດ ນີ້ມີໄມ້ບັນທັດວາງໃຫ້ເບິ່ງຄັກແນ່ ບໍ່ຢ້ານລືມ ບໍ່ຕ້ອງຢ້ານວ່າ ໂອ້ຍ ບໍ່ຈື່ເນາະ ບໍ່ຈື່ ຢ້ານຫຼົງຢ້ານຫຍັງ ທຸກຄົນເຫັນບໍ່? ຊື້ໄວ້ເປັນສົມບັດ ໄວ້ເປັນມູນເປັນມັ່ງ ໄວ້ໃຫ້ລູກໃຫ້ຫຼານຮຽນ ວິທີເຂົ້າຫົວ ບອກໄປຕາມຂັ້ນຕອນແບບລະອຽດລະອຽດເນາະ. ນີ້ວິທີລີດ ວິທີວາງສິ້ນເຮັດແບບໃດ ວິທີຫຍິບສິ້ນຫົວກອຍເຮັດແບບໃດໃຫ້ຫົວກອຍພໍດີ ວິທີການຕັດ ຢາກໄດ້ຫົວກອຍພໍດີງາມ ຢາກໄດ້ຫົວກອຍນ້ອຍ ຫົວກອຍໃຫຍ່ ຫົວກອຍຍາວ ເຮັດແບບໃດ ຈະມີຄົບໃຫ້ແບບຊີ້ເລີຍເດີ. ເຫັນບໍ່ນີ້ ມີວິທີ ມີຄຳອະທິບາຍໃຫ້ທຸກຄົນແບບລະອຽດ. ຫຍິບສິ້ນຫົວກອຍ ສິ້ນສອງລຸ ສິ້ນຕໍ່ຕີນສອງຂ້າງ ຫຍິບສິ້ນແບບສິ້ນສະພາຍ ທຸກຄົນມີຄົບໃຫ້ຢູ່ນີ້. ແລ້ວກໍມີຕົວແນະນຳໃຫ້ພ້ອມ ອັນນີ້ແອວ 35 ທ້າຍ 36 ເອົາເກັດເທົ່າໃດເນາະ ໂຄ້ງຫົວເທົ່າໃດ ຄວາມກວ້າງເທົ່າໃດ ຈະມີໃຫ້. ແອວ 34 ທ້າຍ 35 ປາຍໆ ໂຄ້ງຫົວເທົ່າໃດ ຄວາມກວ້າງເທົ່າໃດ ຫົວເກັດເທົ່າໃດ ກໍຈະມີໃຫ້. ແອວ 38 ທ້າຍ 40 ເນາະ ຄວາມກວ້າງໂຄ້ງຫົວເທົ່າໃດ ແອວ 38 ທ້າຍ 41 ເນາະ ແອວ 40 ທ້າຍ 44 ແອວ 37 ທ້າຍ 42 ຄວາມກວ້າງເທົ່າໃດ ໂຄ້ງຫົວເທົ່າໃດ ກໍມີໃຫ້ເບິ່ງຄືກັນ. ແອວ 34 ທ້າຍ 36 ເຄິ່ງເນາະ ຄວາມກວ້າງເທົ່າໃດ ໂຄ້ງຫົວເທົ່າໃດ ຫົວເກັດຫົວກັດແມ່ນຫຍັງຕ່າງໆເນາະ ກໍມີໃຫ້ເບິ່ງ. ແອວ 27 ທ້າຍ 36 ຄວາມກວ້າງເທົ່າໃດ ໂຄ້ງຫົວເທົ່າໃດ ກໍມີໃຫ້ເບິ່ງຄືກັນທຸກຄົນ. ອັນນີ້ສະເພາະໂຕທີ່ແບບວ່າໂຕຍ່ອຍເນາະ ແຕ່ໂຕຫຼັກໆແທ້ໆ ສຳລັບມືໃໝ່ທີ່ໄປຮຽນ ບໍ່ໄປຮຽນໃນໃສ ແຕ່ວ່າຢາກເປັນນະ ແມ່ໜູແນະນຳໃຫ້ມາເບິ່ງຢູ່ໜ້າ ເບິ່ງໂລແມ່ງເນາະ ມາເບິ່ງຢູ່ໜ້ານີ້ເລີຍທຸກຄົນ ນີ້ແຖວນີ້ເລີຍເນາະ ມາອ່ານຢູ່ໃນນີ້ເລີຍ ນີ້ໆໆ ໜ້າໂລແມ່ງໜຶ່ງເລີຍເນາະ ເພາະວ່າໜ້າໂລແມ່ງໜຶ່ງຈະຕອບໂຈດເລື່ອງຂອງມືໃໝ່ ຜູ້ໃດທີ່ແບບວ່າຫຍິບສິ້ນນີ້ຕໍ່ຕີນແບບຊີ້ເນາະ ຫຼືວ່າອັນສິ້ນນັກຮຽນທຸກຄົນ ໂຕນີ້ສິ້ນຕີນກັບ ສິ້ນນັກຮຽນ ສິ້ນຫົວກອຍເນາະ ມາເບິ່ງເອົາສູດນີ້ເລີຍ. ແຕ່ວ່າຕໍ່ຕີນສອງລຸບໍ່ນີ້ ຫຼືວ່າຕໍ່ສອງຂ້າງເນາະ ໃຫ້ໄປເບິ່ງເອົາອີກສູດໜຶ່ງ ຈະມີໃຫ້ບອກໃຫ້ອີກ. ສົນໃຈສັ່ງໄດ້ເດີ ພ້ອມສົ່ງທົ່ວໂລກທຸກຄົນ. ຜູ້ໃດທີ່ແບບວ່າເປັນຄົນລາວຢູ່ຕ່າງປະເທດ ຢາກຫຍິບສິ້ນເອງເນາະ ຢາກຫຍິບສິ້ນແບບງາມໆ ໝັ້ນໃຈ ແລ້ວກະຫຍິບແບບບໍ່ໄດ້ເສຍຄ່າເນາະ ລາຄາບໍ່ແພງ ທຸກຄົນຫຍິບເອງໄດ້. ເຮົາຢາກມັກຟິດ ມັກຮັດ ມັກຫຍັງ ບໍ່ຈຳເປັນຕ້ອງແບບໄປບອກຊ່າງ ບໍ່ຈຳເປັນຕ້ອງໄປສັ່ງຊ່າງໃຫ້ຊ່າງແບບປວດຫົວຈຸກຈິກນະເນາະ ເອົາໄປຮຽນເອງໄດ້ທຸກຄົນ. ບອກເລີຍວ່າຫຍິບເປັນແນ່ນອນເນາະ. ຜູ້ໃດສົນໃຈທັກ WhatsApp ເດີ 020 7815 8954 ທຸກຄົນ ຈະເປັນເບີນີ້ເນາະ ຫຼືວ່າທັກເຟສແມ່ໜູ ຕອນນີ້ແມ່ນບໍ່ໄດ້ແລ້ວເນາະ ເຟສແມ່ໜູບໍ່ໄດ້ແລ້ວທຸກຄົນ. ຫຼືວ່າ YouTube ນີ້ເປັນແມ່ໜູຮັກສອນຫຍິບສິ້ນເນາະ ຖືວ່າໄດ້ຄືເກົ່າເນາະທຸກຄົນ. ລຸ້ນບັດອັນນັ້ນໃໝ່ນີ້ ຈະບໍ່ໄດ້ໃຊ້ໂຕນີ້ແລ້ວ ເພາະວ່າໂຕນີ້ບໍ່ໄດ້ແລ້ວເນາະທຸກຄົນເນາະ. ຜູ້ໃດສົນໃຈສັ່ງໄດ້ທຸກຄົນ ພ້ອມສົ່ງໃຫ້ທົ່ວໂລກເນາະ. ບອກເລີຍວ່າສູດນີ້ສູດງ່າຍ ເປັນໄວ ເຂົ້າໃຈງ່າຍແນ່ນອນ. ບໍ່ຕ້ອງກັງວົນເນາະ ບໍ່ຕ້ອງກັງວົນວ່າແມ່ໜູຊອກຄວາມກວ້າງເທົ່າໃດ ຊອກຄວາມກວ້າງບໍ່ເປັນ. ທຸກຄົນມາເບິ່ງໜ້າທີ 50 ໄດ້ເລີຍເນາະ. ວິທີຊອກຄວາມກວ້າງໃຫ້ມາເບິ່ງຢູ່ໜ້າທີ 49 ແລ້ວກະ 50 ເພາະວ່າຈະມີອະທິບາຍແບບລະອຽດເນາະ. ແລ້ວບາງຄົນອາດຈະຍັງສົງໄສວ່າເຮົາບໍ່ຈັກເລີຍແມ່ໜູ ເຮົາບໍ່ເຄີຍໄປຮຽນເກັດຫຍັງ ເກັດຢ່າ ເກັດກົ້ນ ເກັດທ້າຍ ເກັດແອວ ເກັດໂຕໃດ ເຮົາບໍ່ຮູ້ເລີຍເນາະ. ບໍ່ຕ້ອງຫ່ວງທຸກຄົນ ບໍ່ຕ້ອງຫ່ວງ ບໍ່ຕ້ອງງົງ ເຫັນບໍ່? ເກັດທ້າຍ ເກັດໜ້າ ເກັດໜ້າ ຄວາມຍາວ ເກັດທ້າຍເນາະ ເກັດກົ້ນ ເຫັນບໍ່? ນີ້ຄວາມຍາວເກັດມີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ວິທີໃຫ້ໄລ່ ສີ່ ມົນສີ່ໂຕນີ້ຄືຫົວເກັດ ເຫັນບໍ່? ມົ້ນຫ້າ ຄວາມຍາວຂອງເກັດ ເຫັນບໍ່ນີ້ ມົ້ນຫ້າ ມົ້ນຫ້າ ຄວາມຍາວຂອງເກັດ. ບາດນີ້ ອັນມົ້ນອັນເຈັດເນາະ ການຊອກຄວາມກວ້າງສິ້ນ ໃຫ້ໄປເບິ່ງຢູ່ໜ້າທີ 49 50 ເນາະ ຄືແມ່ໜູໃຫ້ເບິ່ງມື້ກີ້ນີ້ ຄວາມກວ້າງສິ້ນ ຫຼັງຈາກຫຍິບເກັດຫົກເກັດແລ້ວ ແທງເອົາເກັດໃຫຍ່ເນາະ ແລ້ວກໍໃຫ້ໄປເບິ່ງຕາມໜ້າທີ 49 ແລ້ວກໍ 50 ທຸກຄົນເຫັນບໍ່? ແນະນຳໄປແບບນີ້ເລີຍ 49 50 ບ່ອນແມ່ໜູບອກມື້ກີ້ນີ້. ໜຶ່ງ ຊອກເສັ້ນຮ່ອມກາງກົ້ນ ເອົາເຄິ່ງກາງກົ້ນເປັນນັ້ນ. ສອງ ຊອກທ້າຍ ເອົາທ້າຍຫານໃນສີ່ ເຫັນບໍ່? ຊອກທ້າຍ ເອົາທ້າຍຫານໃນສີ່ ທ້າຍເທົ່າໃດຫານໃນສີ່ ແລ້ວແທກຈືດອອກມາເນາະທຸກຄົນເນາະ ຈືດອອກມາຈະໄດ້ຕົວທີສອງ ຈະໄດ້ຕົວທີສອງ. ນີ້ສັງເກດເບິ່ງ ນີ້ເຫັນບໍ່? ໝາຍເລກ 2 ໝາຍເລກ 2 ເນາະ ມັນຈະຢູ່ໃນນີ້ເລີຍທຸກຄົນ ມັນຈະງ່າຍ ຈະລະອຽດ. ບາດນີ້ຕົວທີຫົກຈະເປັນຄວາມຍາວເກັດ ນີ້ ນີ້ ຕົວທີສາມ ເກັດຫາງ ເກັດກົ້ນຫາງເນາະ ສາມ ສາມ ເຫັນບໍ່? ນີ້ແທກໃສ່ກັນ ສາມ ສາມ ໝາຍສາມ ກໍມາເບິ່ງຢູ່ໃນນີ້ ກໍເປັນຕົວນີ້ເນາະ ບົນໝາຍສາມນີ້ ຄວາມຍາວຂອງເກັດທຸກຄົນ ກົ້ນຫາງເກັດ ແມ່ນຫຍັງຕ່າງໆ. ຈຸດທີໜຶ່ງນີ້ ຮ່ອມກາງກົ້ນ ຮ່ອມເຄິ່ງກາງສິ້ນ ນີ້ ຈຸດທີໜຶ່ງ ຊອກກົ້ນຫາງ ເອົາເຄິ່ງກາງສິ້ນ ເຫັນບໍ່? ນີ້ແບບລະອຽດເລີຍທຸກຄົນ ບໍ່ຕ້ອງເປັນຫ່ວງວ່າຂ້ອຍບໍ່ຈັກເລີຍເນາະ ຂ້ອຍບໍ່ຈັກເກັດຕົວໃດຕົວຢ່າເລີຍນະນະ ທຸກຄົນເອີຍ. ນີ້ບໍ່ຕ້ອງເປັນຫ່ວງວິທີລີດແມ່ນຫຍັງຕ່າງໆເນາະ ວິທີໄລ່ ນີ້ໜ້າທີ 8 ຕົວນີ້ເນາະ ກໍມີຄືກັນ ເອົາໄປອະທິບາຍນີ້ ເຫັນບໍ່? ເສັ້ນຕ່າງໆ ຈະມີເບິດ ເສັ້ນຕົວນີ້ເປັນຫຍັງ ເປັນຫຍັງເນາະ ເສັ້ນຕົວນີ້ເປັນຫຍັງ ເປັນຫຍັງ ໄປເບິ່ງທຸກຄົນນີ້ ຈະມີເບິດເນາະ ອະທິບາຍໃຫ້ລະອຽດແບບນີ້. ພໍເຈົ້າເຂົ້າໃຈຕົວນີ້ແລ້ວ ມັນກໍຈະງ່າຍທຸກສິ່ງເດີທຸກຄົນເດີ. ນີ້ ອັນນີ້ຝາກໄວ້ແທ້ໆເນາະ ເພາະວ່າງ່າຍແທ້ງ່າຍວ່າ.